15 ປີຜ່ານມາ ທີ່ທັງພື້ນແຜ່ນດິນອັນຮັ່ງມີສວຍງາມນີ້ ສຽງປືນຮຸກຮານ ບໍ່ມີຍາມງຽບຈັກເທື່ອ. ຈັກກະພັດອາເມລິກາໄດ້ມ້າງເພສັນຍາເຈເນວປີ 1962 ກ່ຽວກັບລາວ ແລ້ວດຳເນີນສົງຄາມພິເສດສຸດທີ່ໂຫດຮ້າຍສາມານຢູ່ໃນປະເທດລາວຂອງພວກເຮົາ. 5 ປີຜ່ານມານີ້ ຈັກກະພັດອາເມລິກາໄດ້ເຂັ່ນຂ້າຮາວີພີ່ນ້ອງຮ່ວມຊາດຂອງພວກເຮົາໂດຍກົງຢ່າງສາມານປ່າເຖື່ອນ. ພວກມັນກວາດລ້າງ ຮຽກຍຶດເຂົ້າເຂດປົດປ່ອຍຢ່າງຜິດກົດໝາຍ, ຖິ້ມລະເບີດທີ່ມີລັກສະນະລ້າງຜານ. ພວກມັນຄິດວ່າເຮັດແນວນັ້ນຈະສາມາດດັບມອດຈິດໃຈຕໍ່ສູ້ຂອງປະຊາຊົນລາວໄດ້. ແຕ່ເຂດປົດປ່ອຍກໍຍັງໝັ້ນຄົງຢູ່. ການປະຕິວັດລາວນັບມື້ນັບຂະຫຍາຍຕົວ.